ບາຍດີບັນດາທ່ານທີ່ເຄົາລົບ ແລະ ຮັກແພງ. ມື້ນີ້ເຮົາກໍຈະມີເລື່ອງລາວດີໆ ກ່ຽວກັບການສ້າງສາພັດທະນາ ແລະ ເສດຖະກິດຢູ່ໃນນະຄອນຫຼວງວຽງຈັນ. ສຳລັບຄລິບນີ້ EP ນີ້ ເຮົາກໍຈະໄດ້ມາເວົ້າເຖິງກ່ຽວກັບຄວາມຈະເລີນກ້າວໜ້າ ແລະ ການຂະຫຍາຍຕົວຢ່າງໄວວາຂອງເຂດເສດຖະກິດຊັງຈຽງ ຫຼືວ່າ ຍ່ານໃກ້ຄຽງພາຍໃນນະຄອນຫຼວງວຽງຈັນເນາະ, ຊຶ່ງເຕັມໄປດ້ວຍຜູ້ຄົນທີ່ມີຄວາມຄຶກຄື້ນ ແລະ ການກໍ່ສ້າງຕຶກອາຄານທີ່ສູງຜຸດຂຶ້ນຄືກັບດອກເຫັດ. ຄຳຖາມທີ່ວ່າເປັນຫຍັງເຂດຊັງຈຽງ ໃຈກາງນະຄອນຫຼວງວຽງຈັນ ຈຶ່ງກາຍເປັນແຫຼ່ງດຶງດູດນັກລົງທຶນ ທີ່ນຳເອົາຄວາມຈະເລີນ ແລະ ກະປ່ຽນໂສມໜ້າໃໝ່ໃນເຂດພື້ນທີ່ດັ່ງກ່າວ ໃຫ້ເປັນເມືອງທີ່ມີຄວາມທັນສະໄໝຂຶ້ນໄປເທື່ອລະກ້າວ. ຖ້າຈະເວົ້າເຖິງຈຸດ ຫຼືວ່າຄວາມສຳຄັນທາງດ້ານເສດຖະກິດທີ່ຮ້ອນແຮງທີ່ສຸດໃນນະຄອນຫຼວງວຽງຈັນໃນຕອນນີ້, ໜຶ່ງໃນນັ້ນກໍຄືເຂດຕະຫຼາດຊັງຈຽງ, ຊຶ່ງມື້ນີ້ເຮົາກໍຈະພາທ່ານມາເຈາະເລິກເບິ່ງເບື້ອງຫຼັງວ່າ ຍ່ານນີ້ມີອັນໃດດີ ແລະ ໜ້າສົນໃຈ, ເປັນຫຍັງການຂະຫຍາຍຕົວຈຶ່ງໄວຄືພິກຜາມື. ຫຼັງຈາກທີ່ທັງຜູ້ຄົນທີ່ຫຼັ່ງໄຫຼເຂົ້າມາ ແລະ ບັນດາຕຶກສູງ ສູນການຄ້າທີ່ກຳລັງສ້າງຂຶ້ນຢ່າງຫຼວງຫຼາຍ, ມັນບົ່ງບອກເຖິງຫຍັງ? ຈາກຕະຫຼາດສິນຄ້າຂາຍສົ່ງສູ່ສູນການຄ້າທີ່ມີຄວາມຄຶກຄື້ນ ແລະ ວັດທະນະທຳຂອງຄົນຕ່າງຖິ່ນທີ່ບໍ່ຄ່ອຍຫຼັບໄຫຼ. ເດີມເຂດຊັງຈຽງເປັນທີ່ຮູ້ຈັກກັນໃນຖານະເປັນແຫຼ່ງການຄ້າຂາຍສົ່ງຂາຍຍ່ອຍສິນຄ້າທີ່ມີຄວາມຫຼາກຫຼາຍ, ແຕ່ມາໃນປັດຈຸບັນ ພື້ນທີ່ດັ່ງກ່າວໄດ້ກາຍເປັນແມ່ເຫຼັກໃນການດຶງດູດນັກລົງທຶນຈີນ, ພໍ່ຄ້າແມ່ຄ້າ ແລະ ນັກທ່ອງທ່ຽວ. ຄວາມຕ້ອງການທາງດ້ານການຄ້າທີ່ເຕີບໂຕແບບກ້າວກະໂດດ ເຮັດໃຫ້ກົນໄກຕະຫຼາດຜັນແປ, ເຮັດໃຫ້ເຂດແຫ່ງນີ້ກາຍເປັນຈຸດນັດພົບທີ່ສຳຄັນລະຫວ່າງນັກທຸລະກິດໃນທ້ອງຖິ່ນ ແລະ ນັກລົງທຶນຈາກຕ່າງປະເທດ. ຫົວໃຈໃໝ່ແຫ່ງການລົງທຶນ, ຕຶກສູງ ແລະ ໂຄງສ້າງ Mixed Use. ສິ່ງທີ່ສັງເກດເຫັນໄດ້ຊັດເຈນທີ່ສຸດໃນໄລຍະຜ່ານມາ ຄືການປ່ຽນແປງຂອງເສັ້ນຂອບຟ້າ Skyline ໃນນະຄອນຫຼວງວຽງຈັນ. ຕຶກສູງຫຼາຍຊັ້ນ, ໂຄງການອາຄານການຄ້າ, ໂຮງແຮມລະດັບສາກົນ ແລະ ທີ່ພັກອາໄສແບບຍຸກສະໄໝ ຫຼືວ່າຄອນໂດມິນຽມ ໄດ້ເລີ່ມຜຸດຂຶ້ນເພື່ອຮອງຮັບກຸ່ມຄົນຊັ້ນກາງ ແລະ ຜູ້ປະກອບການຍຸກໃໝ່. ປັດໄຈໃນການຂັບເຄື່ອນຈາກມູນຄ່າທີ່ດິນທີ່ເພີ່ມຂຶ້ນ, ການກ້າວເປັນສູນກາງເຊື່ອມໂຍງການຂົນສົ່ງ ແລະ ການຄ້າພາກພື້ນ, ຄວາມພ້ອມດ້ານໂຄງສ້າງພື້ນຖານທີ່ກຳລັງເຊື່ອມຕໍ່ເຂດຕົວເມືອງໃຫ້ໄປມາສະດວກຫຼາຍຂຶ້ນ, ພະລັງຂອງຄົນລຸ້ນໃໝ່ ແລະ ຄວາມຄຶກຄື້ນທີ່ບໍ່ເຄີຍຢຸດນິ່ງ. ບໍ່ພຽງແຕ່ເລື່ອງລາວຂອງຕຶກອາຄານ ແລະ ຕົວເລກການລົງທຶນເທົ່ານັ້ນ, ແຕ່ມີຊີວິດຊີວາຂອງຜູ້ຄົນຄືຫົວໃຈຫຼັກ. ເຂດຊັງຈຽງໃນມື້ນີ້ແມ່ນເຕັມໄປດ້ວຍພະລັງງານຂອງຄວາມເປັນຕົວເມືອງໃໝ່ ທີ່ບໍ່ວ່າຈະເປັນຮ້ານຄ້າ, ຮ້ານອາຫານ, ຄາເຟ, ທຸລະກິດບໍລິການຫຼາກຫຼາຍຮູບແບບ ທີ່ຕອບໂຈດວິຖີຊີວິດຂອງຄົນຍຸກໃໝ່, ເຮັດໃຫ້ພື້ນທີ່ດັ່ງກ່າວກາຍເປັນແລນມາກທີ່ຄົນມັກມາເຊັກອິນ ແລະ ຊອກຫາໂອກາດທາງດ້ານທຸລະກິດໃໝ່ໆຕະຫຼອດເວລາ. ການເຕີບໂຕຂອງເຂດຊັງຈຽງ ແລະ ພື້ນທີ່ໃກ້ຄຽງໃນປັດຈຸບັນນັ້ນ ບໍ່ແມ່ນແຕ່ເລື່ອງບັງເອີນ, ແຕ່ມັນເປັນຜົນສະທ້ອນຈາກການຂະຫຍາຍຕົວທາງດ້ານເສດຖະກິດພາຍໃນ, ການຫຼັ່ງໄຫຼຂອງນັກລົງທຶນ ແລະ ການປັບຕົວຂອງຜັງເມືອງວຽງຈັນ ທີ່ກ້າວເຂົ້າສູ່ການເປັນເມືອງສາກົນຫຼາຍຂຶ້ນ. ສູນການຄ້າຊັງຈຽງ ຖືເປັນໜຶ່ງໃນຈຸດຍຸດທະສາດດ້ານການຄ້າ ແລະ ເສດຖະກິດທີ່ສຳຄັນອີກແຫ່ງໜຶ່ງໃນນະຄອນຫຼວງວຽງຈັນ. ຖ້າເບິ່ງໃນແງ່ມຸມທີ່ໜ້າສົນໃຈ ແລະ ຈຸດເດັ່ນທີ່ສາມາດນຳສະເໜີໄດ້ກໍຄື ໜຶ່ງ, ປັນສູນລວມສິນຄ້າຂາຍຍົກຂາຍຍ່ອຍທີ່ມີຄວາມຫຼາກຫຼາຍ. ຈຸດເດັ່ນທີ່ເຫັນໄດ້ຊັດເຈນແມ່ນຄວາມຫຼາກຫຼາຍຂອງສິນຄ້າ, ໂດຍສະເພາະສິນຄ້າອຸປະໂພກ ແລະ ບໍລິໂພກ, ເຄື່ອງໃຊ້ໄຟຟ້າ, ເຄື່ອງກົນຈັກ, ວັດສະດຸກໍ່ສ້າງ, ເສື້ອຜ້າ, ສິນຄ້າແຟຊັ່ນ ທີ່ນຳເຂົ້າມາຕອບໂຈດທັງລູກຄ້າທີ່ຊື້ໄປໃຊ້ສ່ວນຕົວ ແລະ ຜູ້ປະກອບການທີ່ມາຊື້ໄປຂາຍຕໍ່. ສອງ, ປະຕູສູ່ການເຊື່ອມໂຍງການຄ້າ ແລະ ການລົງທຶນ. ເນື່ອງຈາກເປັນຈຸດທີ່ມີກຸ່ມນັກລົງທຶນ ແລະ ຜູ້ປະກອບການຕ່າງຊາດເຂົ້າມາ, ໂດຍສະເພາະຈາກປະເທດຈີນ, ເຮັດໃຫ້ເຂດພື້ນທີ່ດັ່ງກ່າວກາຍເປັນຂົວຕໍ່ທາງດ້ານເສດຖະກິດ ທີ່ສະທ້ອນໃຫ້ເຫັນເຖິງການກະຕຸ້ນການຈະລາຈອນຂອງສິນຄ້າ ແລະ ການແລກປ່ຽນທາງດ້ານທຸລະກິດລະຫວ່າງປະເທດ ພາຍໃນເສັ້ນທາງຄົມມະນາຄົມ ແລະ ລະບົບການຂົນສົ່ງທີ່ເຊື່ອມໂຍງ. ສາມ, ໂອກາດໃນການພັດທະນາລະບົບການຂົນສົ່ງສາທາລະນະ ແລະ ເຊື່ອມຕໍ່ເສັ້ນທາງ. ໃນມຸມມອງໃນການພັດທະນາຜັງເມືອງ ແລະ ການສັນຈອນ, ເຂດການຄ້າຂະໜາດໃຫຍ່ແບບນີ້ ມັກຈະມີການດຶງດູດປະຊາຊົນຈຳນວນຫຼວງຫຼາຍໃນແຕ່ລະວັນ. ດັ່ງນັ້ນ, ການວາງແຜນຮອງຮັບເລື່ອງທີ່ຈອດລົດ ແລະ ຄວາມສະດວກສະບາຍໃນການເຂົ້າອອກ ແລະ ການເຊື່ອມຕໍ່ກັບເສັ້ນທາງຄົມມະນາຄົມຫຼັກ, ເຄືອຂ່າຍການຂົນສົ່ງສາທາລະນະ ເຊັ່ນ ເສັ້ນທາງເດີນລົດເມ ຫຼື ການວາງແຜນເສັ້ນທາງໃນອະນາຄົດ, ຊຶ່ງຈະຊ່ວຍແກ້ໄຂບັນຫາການຈະລາຈອນທີ່ແອອັດ ແລະ ເຮັດໃຫ້ເຂດນີ້ເຕີບໂຕໄດ້ຢ່າງຍືນຍົງ. ສີ່, ແຫຼ່ງແລກປ່ຽນທາງວັດທະນະທຳ, ການຄ້າແບບປະສົມປະສານ. ນອກຈາກເລື່ອງທຸລະກິດແລ້ວ, ຊັງຈຽງຍັງເປັນພື້ນທີ່ທີ່ມີການປະສົມປະສານລະຫວ່າງວິຖີຊີວິດ, ການຄ້າແບບດັ້ງເດີມ ແລະ ຄວາມທັນສະໄໝ, ຊຶ່ງສ້າງສີສັນ ແລະ ຄວາມຄຶກຄື້ນໃຫ້ແກ່ພາບລວມທາງດ້ານເສດຖະກິດຂອງນະຄອນຫຼວງວຽງຈັນໄດ້ເປັນຢ່າງດີ. ສຳລັບຄຳຖາມທີ່ວ່າ ໃນອະນາຄົດຂ້າງໜ້າ, ເຂດເສດຖະກິດການຄ້າຊັງຈຽງຈະເຕີບໃຫຍ່ຂະຫຍາຍຕົວໃນຮູບແບບໃດ? ຄຳຕອບກໍຄື ຖືກຕ້ອງ, ມີໂອກາດເຕີບໂຕຂະຫຍາຍຕົວ ແລະ ຍົກລະດັບສູງຂຶ້ນຢ່າງແນ່ນອນ, ເນື່ອງຈາກທ່າແຮງທາງດ້ານເສດຖະກິດ ແລະ ທີ່ຕັ້ງຍຸດທະສາດ, ໂດຍມີສີ່ດ້ານທີ່ຈະໃຫ້ເຫັນໄດ້ຢ່າງຊັດເຈນໃນອະນາຄົດດັ່ງນີ້: ດ້ານໂຄງສ້າງພື້ນຖານໂຄງລ່າງ ແລະ ລະບົບການເຊື່ອມຈອດ, ການສັນຈອນເປັນຈຸດຕັດຜ່ານທີ່ສຳຄັນ, ເນື່ອງຈາກເຂດຊັງຈຽງ ແລະ ບໍລິເວນທີ່ໃກ້ຄຽງ ເປັນເສັ້ນທາງຜ່ານ ແລະ ເຊື່ອມຕໍ່ເຄືອຂ່າຍຄົມມະນາຄົມຂອງນະຄອນຫຼວງວຽງຈັນ, ລວມທັງເສັ້ນທາງຄົມມະນາຄົມ ແລະ ການພັດທະນາຜັງເມືອງແບບໃໝ່. ການເດີນທາງມາສູ່ຈຸດນີ້ຈະມີຄວາມສະດວກສະບາຍຍິ່ງ, ການຂະຫຍາຍຕົວຂອງຖະໜົນຫົນທາງ ແລະ ລະບົບການຂົນສົ່ງ, ການຮອງຮັບປະລິມານການສັນຈອນທີ່ຈະໜາແໜ້ນຂຶ້ນ, ເຮັດໃຫ້ພື້ນທີ່ອ້ອມຮອບຕ້ອງມີການປັບປຸງຜັງເມືອງ ແລະ ລະບົບລະບາຍນ້ຳ, ໄຟຟ້າ ໃຫ້ເປັນລະບົບທີ່ມີຄວາມທັນສະໄໝຫຼາຍຂຶ້ນ. ການຫັນປ່ຽນສູ່ມະຫານະຄອນຍ່ອຍຂອງຊຸມຊົນການຄ້າ Modern Chinatown ຈາກຕະຫຼາດຂາຍສົ່ງຂາຍຍ່ອຍ ສູ່ການບໍລິການແບບຄົບວົງຈອນ. ປັດຈຸບັນ ຊັງຈຽງບໍ່ໄດ້ກາຍເປັນພຽງແຕ່ຕະຫຼາດຂາຍສິນຄ້າຈາກຕ່າງປະເທດ, ແຕ່ຖືກຍົກລະດັບໃຫ້ເປັນ Chinatown ຍຸກໃໝ່ ທີ່ມີຮ້ານຄ້າ, ຮ້ານອາຫານຂະໜາດໃຫຍ່, ໂຮງແຮມ, ບໍລິສັດທຸລະກິດ, ບໍລິສັດຂົນສົ່ງສິນຄ້າ ຫຼືວ່າໂລຈິສຕິກ, ບ່ອນພັກທີ່ຢູ່ອາໄສຄອນໂດມິນຽມຕ່າງໆ. ການລົງທຶນຈາກພາກເອກະຊົນ ຈະມີການຮື້ຖອນ ຫຼື ພັດທະນາອາຄານເກົ່າໃຫ້ກາຍເປັນອາຄານທີ່ມີຄວາມທັນສະໄໝໃນເຊີງທຸລະກິດ ແລະ ໂຄງສ້າງປະສົມປະສານ ເພື່ອຮອງຮັບກຸ່ມນັກທຸລະກິດຂະໜາດກາງ ແລະ ນັກທຸລະກິດຂະໜາດໃຫຍ່ຫຼາກຫຼາຍຂຶ້ນ. ດ້ານເສດຖະກິດການຄ້າຂ້າມຊາຍແດນ ແລະ ລະບົບໂລຈິສຕິກ ເປັນສູນກາງທາງດ້ານການກະຈາຍສິນຄ້າ ດ້ວຍທ່າແຮງ, ສາຍສຳພັນທາງດ້ານການຄ້າ ແລະ ເສັ້ນທາງລົດໄຟລາວ-ຈີນ ທີ່ຈະເຂົ້າມາຊ່ວຍໃນການເສີມສ້າງລະບົບການຂົນສົ່ງລະຫວ່າງປະເທດ. ເຂດເສດຖະກິດຊັງຈຽງ ຍິ່ງຈະກາຍເປັນຈຸດພັກ ແລະ ສູນກາງຂອງການກະຈາຍສິນຄ້າ ໂລຈິສຕິກຮັບ ທີ່ສຳຄັນໃນການສົ່ງຕໍ່ສິນຄ້າລະຫວ່າງປະເທດເພື່ອນບ້ານ ແລະ ຕະຫຼາດພາຍໃນປະເທດ. ການເຕີບໂຕຂອງທຸລະກິດບໍລິການກ່ຽວຂ້ອງ, ທຸລະກິດດ້ານແປພາສາ, ການຊຳລະເງິນລະຫວ່າງປະເທດ, ບໍລິສັດຂົນສົ່ງດ່ວນ ແລະ ການທ່ອງທ່ຽວເຊີງທຸລະກິດ ຫຼືວ່າ Business Tourist ຈະເຂົ້າມາຕັ້ງຮາກຖານໜາແໜ້ນຂຶ້ນ. ດ້ານມູນຄ່າອະສັງຫາລິມະຊັບ ແລະ ຮູບແບບການດຳລົງຊີວິດ, ລາຄາທີ່ດິນ, ອາຄານສູງຂຶ້ນ, ທີ່ດິນ ແລະ ຕຶກແຖວເຂດເສດຖະກິດຊັງຈຽງ ຈະມີມູນຄ່າສູງຂຶ້ນຢ່າງຕໍ່ເນື່ອງ, ເນື່ອງຈາກຄວາມຕ້ອງການໃນການໃຊ້ພື້ນທີ່ເພື່ອການຄ້າມີຄວາມຕ້ອງການສູງ. ການປ່ຽນແປງຂອງວິຖີຊີວິດຊຸມຊົນ ຈະເຫັນການປະສົມປະສານກັນລະຫວ່າງວັດທະນະທຳທ້ອງຖິ່ນ ແລະ ຄວາມເປັນສາກົນຢ່າງເດັ່ນຊັດ. ກຸ່ມນັກລົງທຶນ, ນັກທຸລະກິດ, ຜູ້ປະກອບການ ແລະ ແຮງງານຕ່າງຊາດ ຈະເຂົ້າມາໃຊ້ຊີວິດຢູ່ໃນພື້ນທີ່ດັ່ງກ່າວຢ່າງເປັນລະບົບລະບຽບ ແລະ ມີຄວາມທັນສະໄໝຂຶ້ນ. ສະຫຼຸບແລ້ວ, ພື້ນທີ່ຊັງຈຽງຈະບໍ່ເປັນພຽງແຕ່ຕະຫຼາດຂົນສົ່ງແບບດັ້ງເດີມອີກຕໍ່ໄປ, ແຕ່ກຳລັງຈະກ້າວເຂົ້າສູ່ເປັນຍ່ານເສດຖະກິດສາກົນແບບເວສເລດ ທີ່ຂັບເຄື່ອນດ້ວຍການລົງທຶນ, ເທັກໂນໂລຊີການຄ້າ, ເຄືອຂ່າຍການຄົມມະນາຄົມທີ່ມີຄວາມທັນສະໄໝໃນອະນາຄົດໃກ້ໆນີ້.